ລາວເຮົາໄດ້ສຳເລັດການເຈລະຈາສົ່ງອອກສິນຄ້າກະສິກຳແລ້ວ 74 ລາຍການ, ພ້ອມທັງກຽມສົ່ງເຂົ້າອອກໄປບຣູໄນ ແລະ ບັງກະລາເທດ, ເຊິ່ງຖືໄດ້ວ່າການຜະລິດກະສິກຳເປັນສິນຄ້າເພື່ອສົ່ງອອກຂອງລາວຢູ່ໃນທ່າອ່ຽງຂະຫຍາຍຕົວ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ວ່າ ການຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອຫັນປ່ຽນສັງຄົມບໍລິການໄປສູ່ສັງຄົມການຜະລິດໃນໄລຍະຜ່ານມາ ແມ່ນໄດ້ຈັດຕັ້ງຜັນຂະຫຍາຍສອງນະໂຍບາຍແຫ່ງຊາດ ຄື ນະໂຍບາຍວ່າດ້ວຍການສົ່ງເສີມການລ້ຽງສັດ, ສັດນ້ຳ ແລະ ນະໂຍບາຍວ່າດ້ວຍການສົ່ງເສີມການປູກພືດ, ໂດຍການປະສານສົມທົບກັບຂະແໜງການກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ, ກຳນົດເປັນແຜນງານ, ໂຄງການ, ມາດຕະການ ແລະ ຈຸດສຸມລະອຽດ. ສຳລັບການຜະລິດລະດູແລ້ງຜ່ານມາ ສາມາດປູກພືດສິນຄ້າໄດ້ 37,600 ກວ່າເຮັກຕາ, ລື່ນແຜນການ 18 ສ່ວນຮ້ອຍ. ສິນຄ້າກະສິກຳທີ່ໄດ້ສຳເລັດການເຈລະຈາເປີດຕະຫຼາດກັບປະເທດຄູ່ຄ້າ ໂດຍສະເພາະຈີນ, ຫວຽດນາມ ແລະ ໄທ, ປັດຈຸບັນມີທັງໝົດ 74 ລາຍການ, ໄດ້ຈັດພິທີສົ່ງອອກໝາກມ່ວງໄປສາທາລະນະລັດປະຊາຊົນຈີນ ຄັ້ງປະຖົມມະລຶກໃນວັນທີ 30 ພຶດສະພາ 2025 ທີ່ຜ່ານມາ ມີທັງໝົດ 90 ໂຕນ ແລະ ຄາດວ່າໃນປີ 2025 ນີ້ ບໍລິສັດຈະສົ່ງອອກໝາກມ່ວງໄປສາທາລະນະລັດປະຊາຊົນຈີນໄດ້ທັງໝົດປະມານ 1,500 ໂຕນ, ມູນຄ່າປະມານ 525,000 ໂດລາສະຫະລັດ. ການສົ່ງອອກສິນຄ້າກະສິກຳເນາະ ແລະ ປ່າໄມ້ນີ້ໃນ 5 ເດືອນຕົ້ນປີນີ້ ຖ້າສົມທຽບໃສ່ກັບໃນໄລຍະທີ່ຜ່ານມາ ປີ 2024 ທີ່ຜ່ານມາ ລະແມ່ນລາຍໄດ້ຈາກການສົ່ງອອກສິນຄ້າກະສິກຳນີ້ ລະແມ່ນມີປະມານຢູ່ 1,400 ລ້ານກວ່າໂດລາສະຫະລັດ. ລະໝາຍຄວາມວ່າຢູ່ໃນຫັ້ນລະແມ່ນມີການສົ່ງອອກພືດ ແລະກະຜະລິດຕະພັນພືດ, ສັດ ແລະ ຜະລິດຕະພັນສັດ ແລະກະໄມ້, ຜະລິດຕະພັນໄມ້, ຢາງພາລາ ແລະກະເຄື່ອງປ່າຂອງດົງຈຳນວນໜຶ່ງ. ອັນນີ້ແມ່ນລາຍໄດ້ທີ່ວ່າພວກເຮົາໄດ້ຈາກຜົນຜະລິດກະສິກຳຫັ້ນເນາະ. ນອກຈາກນັ້ນຈະເຫັນໄດ້ວ່າ 3-4 ເດືອນຕົ້ນປີນີ້ ທີ່ວ່າພວກເຮົາ 5 ເດືອນຕົ້ນປີຜ່ານມາໃນປີ 2025 ນີ້ ລະແມ່ນພວກເຮົານີ້ ປັດຈຸບັນນີ້ໄດ້ຢູ່ປະມານ 977 ລ້ານໂດລາສະຫະລັດ, ໝາຍຄວາມວ່າເທົ່າກັນກັບ 65 ເປີເຊັນຂອງສະພາແຫ່ງຊາດຮັບຮອງນີ້ ຄາດວ່າໝົດປີຈະບັນລຸ ແລ້ວກໍອາດຈະລື່ນຄາດໝາຍໄດ້ຈຳນວນໜຶ່ງ. ອັນນີ້ຂ້າພະເຈົ້າຢາກລາຍງານຄືແນວນັ້ນ. ສ່ວນໃນປີ 2026 ຈະສົ່ງອອກໝາກມ່ວງປະມານ 15,000 ໂຕນ, ມູນຄ່າ 5,250,000 ໂດລາສະຫະລັດ. ພ້ອມນັ້ນຍັງໄດ້ກະກຽມສົ່ງອອກໄປປະເທດບຣູໄນ, ຢູ່ໃນຂັ້ນຕອນສົ່ງອອກທົດລອງ ລວມທັງກາເຟ ແລະ ໝາກໄມ້ອົບແຫ້ງຈຳນວນລວມ 50 ໂຕນ, ເຊິ່ງໄດ້ສົມທົບກັບພາກທຸລະກິດທີ່ມີທ່າແຮງຄື ກຸ່ມບໍລິສັດໂຊກໄຊ, ໂຮງສີເຂົ້າສະຫວັນນະເຂດ ເປັນບໍລິສັດຄູ່ຄ້າຝ່າຍລາວ ແລະ ກຳລັງລໍຖ້າຝ່າຍບຣູໄນ ຄັດເລືອກບໍລິສັດຄູ່ຄ້າຝ່າຍບຣູໄນ. ສ່ວນການກະກຽມສົ່ງອອກໄປບັງກະລາເທດ ປັດຈຸບັນຢູ່ໃນຂັ້ນຕອນການກະກຽມເຊັນສັນຍາຮ່ວມມື, ຄາດວ່າຈະເຊັນສັນຍາຮ່ວມມືພາຍໃນເດືອນມິຖຸນາ ຫຼື ກໍລະກົດນີ້, ເຊິ່ງບັງກະລາເທດຕ້ອງການນຳເຂົ້າຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 200,000 ໂຕນຕໍ່ປີ, ໂດຍແຜນຕໍ່ໜ້າຈະສົມທົບກັບພາກທຸລະກິດທີ່ມີທ່າແຮງດຳເນີນການເຊັ່ນດຽວກັບກໍລະນີຂອງບຣູໄນ.